ລັບບ້ານ ສະລັບບ້ານ. ເນາະ. ກ່ອນວັນທີ 1 ເດືອນ 6 ໂດຍປະຕິບັດຕາມກົດລະບຽບກົດໝາຍປ່າໄມ້ ສະບັບເລກທີ 06/ພສ ລົງວັນທີ 24 ທັນວາ 2007 ມາດຕາ 119 ວ່າດ້ວຍການກຳນົດເອົາວັນປູກຕົ້ນໄມ້ແຫ່ງຊາດ ຄືວັນທີ 1 ມິຖຸນາຂອງທຸກໆປີ. ສະນັ້ນ ເມືອງວຽງທອງຂອງພວກເຮົາຈຶ່ງໄດ້ຈັດພິທີຜັນຂະຫຍາຍເນື້ອໃນຈິດໃຈຂອງກົດໝາຍດັ່ງກ່າວ ພ້ອມທັງໄດ້ຈັດພິທີສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຂຶ້ນໃນວັນທີ 25 ແລະ ໄດ້ກຳນົດເອົາສະຖານທີ່ແຫ່ງນີ້ເປັນຈຸດປູກລວມຂອງເມືອງເນາະ ຄືວ່າສວນຂອງອະດີດປະທານປະເທດນະ ສະຖານທີ່ບ້ານນາດີ ເມືອງວຽງທອງ ແຂວງບໍລິຄຳໄຊ. ໃນພິທີທີ່ມີຄວາມໝາຍຄວາມສຳຄັນນີ້ ໄດ້ຮັບກຽດເຂົ້າຮ່ວມ ຂໍຮຽນສະເໜີທ່ານ ຄຳມອນ ໄຊພູມມີ ກໍໄດ້ສະຫຼະເວລາ ແລະ ໃຫ້ກຽດເຂົ້າຮ່ວມໃນພິທີນີ້ ຂໍຊົມເຊີຍ. ຈັບໃຫ້ໜ້ອຍ ຈັບກ້ອງໃຫ້ໜ້ອຍ. ໄປບໍ່ໄດ້ ເລິກເລີຍ ແລ້ວມັນຖ້ວມເບົາແລ້ວເດ້ ຖ້ວມກິນ ໃສ່ເລີຍເນາະ ຖອດ. ນ້ອງໆ ນ້ອງໆ ເຂົ້າໄປຊອກກັບງົວກໍໄດ້ ຈັກຢູ່ແຈເລີຍ ຈັກຢູ່ແຈເລີຍ ຈັກຢູ່ພູເລີຍ ແມ່ນຫວາ ໜຶ່ງ ສອງ. ເອົາ ເອົາ ເກັບປູກເດີ ມືກ້ອງມັນຫາບໍ່ພໍເດີ. ຈະລັອກແລ້ວ ລັອກແລ້ວ ເອົາໄອ້ບົວ ມາໃຫ້ນະ ບາດໜຶ່ງ ເອົາ ຂອງຫຼັງນີ້ນະ ໝົດແລ້ວນະ ໝົດແລ້ວ ບໍ່ມີລະຫັດ ເອົາ ເຂົ້າກ້ອງບໍ່ ເຂົ້າກ້ອງບໍ່ ເຮັດໜ້າເບິ່ງໆ ເດ້ ເຂົ້າກ້ອງເດ້. ໝູ່ຈັ່ງໄດ້ເຫັນ ໄດ້ປູກຕົ້ນໜຶ່ງແລ້ວລະບັດ. ຝົນຕົກແລ້ວ ບໍ່ຢ້ານແລ້ວ. ເອົານາ ຖ່າຍໄດ້ແລ້ວ ຈັກໜ້ອຍຊິເອົາຄ່າມືຈັກ 20 ບາດໜຶ່ງກໍໄດ້ນະ ຄ່າຖ່າຍ. ຕົ້ນບັກໃຫຍ່. ແລ້ວບໍ່? ບໍ່ເຫັນຮອດເບ້ຍມັນເລີຍ. ນີ້ເດີ ເບ້ຍເດີ ຕົ້ນໄມ້ດູ່ເດີ ຈັກ 100 ປີແລ້ວ ມັນເປັນລາຄາແລ້ວ ຄັນມັນບໍ່ ມັນກໍລືມແອັດ. ນີ້ເບ້ຍໄມ້ຍັງຫຼາຍຢູ່ນີ້. ມີໄມ້ອັນນັ້ນຫວາ? ເຮັດໄປແລ້ວ ເສຍຢູ່ຍານ ໄດ້ແລ້ວບໍ່? ຄຳນີ້ເປັນເສຍແລ້ວຍານ ເປັນສິດຢາ ສິດຢາເສຍແລ້ວຕິ. ໂອ້ ຜັກກາດເຕັມເລີຍ. ເອົາແມ່ໄປກິນນະ ເຂົາສິດຢາຊິ ພໍດີເຂົາສິດຢາແລ້ວນະ. ເອົາຖ່າຍເພິ່ນແດ່ ດອກເຕີ ກອງແກ້ວ ຖ່າຍແດ່ ຖ່າຍແດ່ ເຂດຫ້ອງປະເສີດນີ້. ອັບດຸນເດ້ ຖ່າຍແລ້ວຫວາ? ບໍ່ ໝວກກັນນັອກ ໝວກກັນນັອກ ບໍ່ໄດ້ປົດຊ້ຳ. ຖ່າຍເດ້ ລົງມາ ງາມເດີ ງາມເດີ ຂຶ້ນມາງາມໆເດີ ຈັກ 100 ປີມັນຊ້ຳລົດຊ້ຳໄຮ່ເດີ. ເອົາ ສຳເລັດ. ແຈ້ງເລີຍກັບຫົວໜ້າໄປຮັບເອົາຢູ່ເຮືອນມາເຫັນໝູ່ນີ້ ມາການເດີ ຕອນແລງເດີ ຄິດຢູ່ນີ້ຊ່ວຍກັນເດີ. ຈັກຕົ້ນລະນີ້? ໂອ້ ສາມຕົ້ນນີ້ແຫຼະ ສາມແລ້ວເນາະ ໃສ່ເລກສູນຕື່ມແມ. 30 ແລ້ວຊິ. ມາ ມາແຕ່ເຊົ້າພຸ້ນເດ້. ຫັ້ນ. ເອົາບໍ່? ເອົາຖ່າຍບໍ່? ຕົນລົງນ້ຳແລ້ວເຮົາຖ່າຍຕົນໄໝ? ຜູ້ສາວບໍ່ມັກກໍຕົນລະແລ່ນ ຕົນນ້ຳນະ. ໂອ້ຍ ກິນຢາມັນແລ້ວບໍ່? ເອົາຈັ່ງໃດຊະ ໄດ້ຈັກຕົ້ນລະ? ເອົາໄດ້ສາມຕົ້ນແລ້ວເດ້. ສາມຕົ້ນຫວາ? ຕົ້ນໃດງາມກວ່າໝູ່ນະ? ຕົ້ນນີ້ແຫຼະງາມກວ່າໝູ່. ຜູ້ຢູ່ຂ້າງໆນີ້ ພັນລະຍາຫວາ ຫຼືວ່າເມຍ? ນ້ອງສາວຫວາ? ໂອ້ ບໍ່ແມ່ນ ບໍ່ແມ່ນລູກສາວເນາະ. ບໍ່ແມ່ນລູກສາວ. ໂອ້ ນ້ອງສາວ ຄືໄດ້ລູກສາວຊັ້ນເນາະ. ເປັນຄຳ ເປັນຄຳ ເປັນຄຳ. ເອີ ລະປູກ ບໍ່ປູກກໍໄດ້. ຕົ້ນນີ້ປູກແຊ ພໍດີປູກແລ້ວ ລະນ້ຳຖ້ວມແລ້ວນີ້ ນ້ຳຖ້ວມຢູ່ພູ. ປູກໄໝ? ເປັນຄຳ ຄັກແທ້. ເອົາ ເອົາ ພໍດີປູກແລ້ວນ້ຳຖ້ວມເດີນີ້ເດີ. ໂອ້ ບັກໃສ່ບ່ອນ. ໂອ້ ງາມໆ ຕົວນີ້ນະ. ນ້ຳຖ້ວມເລີຍ. ເອົາ ພວກເພິ່ນບໍ່ໃຫ້ປູກອີກຈຸດນະ ມັນເປັນປວກ ເປັນນ້ຳ ປູກບໍ່ໄດ້. ປູກບໍ່ໄດ້ ເປັນນ້ຳ ມັນຕາຍຊື່ໆ. ມັນເປັນນ້ຳເດ້ ມັນບວມ. ໂອເຄ ພິຈາລະນາແລ້ວ ໂຕນີ້ຄັນວ່າປູກແລ້ວນ້ຳຖ້ວມແລ້ວບໍ່ປູກເດີ ໄປປູກໃສ່ໝ່ອງໃໝ່ ທີ່ວ່ານ້ຳບໍ່ຖ້ວມ. ໄປ ໄປ ໄປ. ອ້າວ ໂອ້ຍ ໄປປູກໃສ່ກ້ອນຫີນນະ ມັນຊິບໍ່ໄດ້ບໍ່ນະ? ອ້າວ ເປີດເພງລາແລ້ວ ແລ້ວ ແລ້ວ ຍັງບໍ່ແລ້ວນະ. ເຂົາຢືນຢູ່ນີ້ກໍໄດ້ເລີຍ. ອັນນີ້ໃສ່ວິດີໂອຈັກຊົ່ວໂມງແລ້ວນີ້? 7 ນາທີ. ຂໍພຽງ 11 ນາທີແລ້ວ. ເຮົາກໍເອົາໜ້າເດ້ ໃຫ້ມັນຢືນໃກ້ໆ. ຂະບວນການປູກຕົ້ນໄມ້ ໄປປູກໃສ່ບ່ອນນ້ຳຖ້ວມ ແລ້ວເພິ່ນບໍ່ເອົາວ່າຊັ້ນ ມາປູກໃສ່ບ່ອນມີກ້ອນຫີນ. ປູກໄມ້ຂະຍຸງ. ຜູ້ເລີບໍ່ມີຜັກກິນເກັບເດີນີ້. ເດີ ຂະບວນການຂອງພະນັກງານຂອງເມືອງວຽງທອງປູກຕົ້ນໄມ້ນີ້. ບໍ່ຕ້ອງ. ໂອ້ ເພງລາແລ້ວ ກໍໄປກ່ອນແລ້ວ. ລາແລ້ວ ຖ່າຍທາງກົ້ນນີ້ຊະ. ຫຼັງຈາກເສັດປູກຕົ້ນໄມ້ຮຽບຮ້ອຍແລ້ວ ຂະບວນການກະກ້າວກັບຄືນສູ່ບ້ານສູ່ເຮືອນເນາະ. ໂອ້. ວນໃຜ? ຊວນຜູ້ສາວ. ຄືບໍ່ຊວນເຮົາແດ່ຊັ້ນນະ? ມັນບໍ່ມີຂອງແລກ. ເຮີ້ຍ ເວົ້າຄືເພິ່ນ.